ທັງສອງກ້ຳສອງຝ່າຍໃຫ້ກຽດ ມີຄຳເຫັນຕໍ່ກັບງານຂອງພວກເຮົາໜ້າອາກາດໃນມື້ນີ້ເນາະ ຂໍເຊີນເນາະ. ມາກ່ອນກໍໄດ້ ຈອກເບຍຈັ່ງຄ່ອຍມາກໍໄດ້ເດີ ເພິ່ນຢ້ານບໍ່ໄດ້ເປັນຫ່ວງນຳຈອກເບຍເດ້ ເອົາສອງຈອກໃຫ້ເພິ່ນຈັບເດີ ກ້ຳຊ້າຍກໍຈອກໜຶ່ງ ກ້ຳຂວາກໍຈອກໜຶ່ງ. ຫຼັງຈາກເປີດງານແລ້ວແມ່ນພວກເຮົາຈະສືບຕໍ່ລຳວົງສາມັກຄີຮອບປະຖົມມະເລີກໄປເລີຍເນາະ ບັນດາທ່ານເນາະ. ເຈົ້າ ສຸກສະບາຍດີ ທ່ານແຂກຜູ້ມີກຽດທັງຫຼາຍເນາະ ມື້ນີ້ດ້ວຍໂອກາດອັນດີ ພວກຂ້າພະເຈົ້າໃນນາມເຈົ້າພາບທັງສອງຝ່າຍ ກໍໄດ້ມີ ເອີ້ນວ່າຈັດງານວິວາໃຫ້ແກ່ຜູ້ເປັນລູກແລະຫຼານ. ຈັ່ງຊັ້ນມື້ນີ້ເຫັນວ່າແຂກເຮົາກໍມາເປັນຈຳນວນຫຼວງຫຼາຍ ດີອົກດີໃຈນຳເດີ. ກຽມຈອກເຫຼົ້າເດີ ຈອກເບຍ ມາໃຫ້ເຈົ້າພາບທັງສອງຝ່າຍ ຈັບ. ເຈົ້າ ກ່ອນອື່ນຂໍຮຽນບັນດາທ່ານແຂກຜູ້ມີກຽດ ທັງທ່ານຍິງ ແລະ ທ່ານຊາຍທີ່ນັບຖື ຮຽນບັນດາສະຫາຍ ບັນດາທ່ານການນຳພັກລັດທີ່ມີກຽດທີ່ເຂົ້າມາຮ່ວມໃນງານວິວາຂອງພວກຂ້າພະເຈົ້າໃນຄືນວັນນີ້ທີ່ເຄົາລົບນັບຖື. ນະໂອກາດອັນມີຄວາມໝາຍ ແລະ ກໍມີກຽດ ແລະ ກໍສະຫງ່າລາສີໃນທີ່ນີ້ ໃນຄ່ຳຄືນມື້ນີ້ເນາະ ພວກຂ້າພະເຈົ້າ ເຈົ້າພາບທັງສອງຝ່າຍ ທັງຝ່າຍຍິງ ແລະ ຝ່າຍຊາຍ ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕ້ອນຮັບບັນດາທ່ານ ບັນດາສະຫາຍ ຜູ້ເປັນພໍ່ ເປັນແມ່ ເປັນໝູ່ ເປັນເພື່ອນ ເປັນນ້ອງ ເປັນນຸ່ງ ທີ່ເຂົ້າມາຮ່ວມໃນງານຈັດງານວິວາໃຫ້ແກ່ຜູ້ເປັນລູກ ແລະ ກໍຜູ້ເປັນຫຼານຂອງພວກຂ້າພະເຈົ້າ. ໃນຄືນນີ້ ພວກເຮົາຈັດງານນີ້ຂຶ້ນ ແມ່ນເພື່ອເປັນງານແຕ່ງດອງລະຫວ່າງຜູ້ເປັນລູກ ຄືທ້າວປາວທໍ ແລະ ກໍຜູ້ເປັນຫຼານສາວ ຄືນາງການາເຮີເນາະ. ຈັ່ງຊັ້ນ ບັນດາທ່ານ ບັນດາແຂກ ເຊິ່ງມາຈາກທົ່ວທຸກບ່ອນທີ່ມາຮ່ວມ ເພື່ອໃຫ້ຄວາມອົບອຸ່ນ ເພື່ອໃຫ້ນ້ຳຈິດນ້ຳໃຈ ໃຫ້ຄວາມສາມັກຄີໃຫ້ແກ່ພວກຂ້າພະເຈົ້າໃນຄືນນີ້ ແມ່ນພວກເຮົາມີຄວາມພາກພູມໃຈເປັນຢ່າງຍິ່ງ ແລະ ຂ້າພະເຈົ້າຈະຂໍນຳເອົາຄວາມສາມັກຄີຮັກແພງ ຄວາມດີອົກດີໃຈຂອງເຈົ້າພາບທັງສອງຝ່າຍພວກຂ້າພະເຈົ້າ ແລະ ກໍຈະຂໍຝາກເອົາຄວາມຮັກແພງອັນອົບອຸ່ນ ຈາກອ້ອມກອດພວກສະຫາຍທັງໝົດໃນທີ່ນີ້ ເພື່ອຝາກໃຫ້ຜູ້ເປັນລູກ ໃຫ້ຜູ້ເປັນຫຼານເນາະ ໃນງານດອງງານວິວາໃນຄືນນີ້ ໃຫ້ພວກຄູ່ຜົວເມຍທັງສອງ ຜູ້ເປັນລູກເປັນຫຼານໃນຄືນນີ້ ໃຫ້ມີສຸຂະພາບເຂັ້ມແຂງ ມີອາຍຸໝັ້ນຍືນ ແລະ ກໍມີຄວາມຈະເລີນໃນຄອບຄົວ ທີ່ເປັນຊີວິດຄູ່ເນາະ ໄປສຸດຈົນຊົ່ວກາລະນານ. ໃນທີ່ນີ້ ພວກທ່ານ ພວກສະຫາຍ ແລະ ກໍບັນດາແຂກ ທັງທ່ານຍິງ ແລະ ທ່ານຊາຍ ມາຮ່ວມພວກເຮົາໃນງານໃນມື້ນີ້ ເພື່ອເປັນສັກຂີພະຍານໃຫ້ແກ່ການສ້າງຄອບຄົວໃໝ່ ແລະ ກໍເປັນສັກຂີພະຍານໃຫ້ແກ່ຜູ້ເປັນລູກ ແລະ ກໍຜູ້ເປັນຫຼານໃນຄືນນີ້. ໃນຄືນນີ້ ຜູ້ກ່ຽວທັງສອງຖືວ່າໄດ້ສ້າງຄອບຄົວໃໝ່ທີ່ຖືກຕ້ອງຕາມປະເພນີ ຕາມລະບຽບ ຕາມກົດໝາຍຂອງ ສປປ ລາວ ຖືກຕ້ອງຕາມອັນທີ່ໄດ້ກຳນົດໄວ້ເນາະ. ຈັ່ງຊັ້ນ ພວກຂ້າພະເຈົ້າໃນນາມເຈົ້າພາບທັງສອງຝ່າຍ ບໍ່ມີຫຍັງ ມີແຕ່ວ່າຂໍສະແດງຄວາມຂອບອົກຂອບໃຈອັນຍິ່ງໃຫຍ່ທີ່ສຸດມາຍັງບັນດາທ່ານ ບັນດາສະຫາຍ ຜູ້ເປັນອ້າຍ ເປັນນ້ອງ ເປັນພໍ່ ເປັນແມ່ ແລະ ກະບັນດາສະຫາຍທ່ານການນຳເນາະ ທີ່ໄດ້ເຂົ້າມາຮ່ວມໃນພວກຂ້າພະເຈົ້າໃນຄືນນີ້ ແລະ ພວກຂ້າພະເຈົ້າບໍ່ມີຫຍັງ ມີແຕ່ຂໍຂອບອົກຂອບໃຈນຳພວກທ່ານ ພວກສະຫາຍຫຼາຍໆເນາະ. ນອກຈາກນີ້ ຂ້າພະເຈົ້າໃນນາມທາງເຈົ້າພາບ ຂໍຂອບອົກຂອບໃຈ ແລະ ກໍສະແດງຄວາມອະໄພຍະໂທດມາຍັງບັນດາທ່ານ ບັນດາສະຫາຍ ທີ່ວ່າອາຫານພວກຂ້າພະເຈົ້າຈັດ ອາດຊິບໍ່ຖືກປາກຖືກທ້ອງ ແລ້ວກໍລົດຊາດອາດຊິບໍ່ຄືດັ່ງປາດຖະໜາ ຫຼືວ່າບໍ່ດັ່ງໃຈຄຶດຂອງພວກທ່ານພວກສະຫາຍ. ພວກຂ້າພະເຈົ້າໃນນາມເຈົ້າພາບທັງສອງຝ່າຍ ກໍຂໍໂທດຂໍອະໄພນຳພວກທ່ານຫຼາຍໆເນາະ. ຈັ່ງຊັ້ນ ນະໂອກາດອັນມີຄວາມໝາຍສຳຄັນໃນທີ່ນີ້ ຂ້າພະເຈົ້າຂໍເຊີນຊວນບັນດາທ່ານ ບັນດາສະຫາຍ ຈັບຈອກເບຍຂອງພວກສະຫາຍເນາະ ເພື່ອຍົກຂຶ້ນ ແລະ ດື່ມ ເພື່ອເປັນສິລິມົງຄຸນໃຫ້ແກ່ລູກຜູ້ເປັນຫຼານ ໃນການສ້າງຄອບຄົວໃໝ່ໃນຄືນນີ້ເນາະ.